ຫອຍຈະເປັນຫອຍເຊີຣີ ຂາຍແຄມທາງ. ໂຕນີ້ 500,000 ກີບ. ໂອ້ໂຫ ຂອງແທ້ເລີຍ. ອໍ ໄດ້ໜໍ່ໄມ້ໄລ່ກິນແລ້ວເນາະ. ແອມເອີຍ ນີ້ແຊບ ແຊບ. ຕ້ອງອອກມືເລີຍ ຫິ້ວພ້ອມມືກັນເນາະ. ຕອນນີ້ຊຸມເຮົາເດີນທາງມາຢູ່ທີ່ບ້ານອາດອນ ເມືອງໂຕ້ຍ ແຂວງສາລະວັນທຸກຄົນ. ກໍເປັນໝູ່ບ້ານໜຶ່ງທີ່ຕິດແປະກັບສາຍທາງນະ ສາຍທາງທີ່ອອກໄປເຊີແດນລະໄລ ໄປເຊີເມືອງສະໝຸຍທຸກຄົນ. ແລະ ໃນລະຫວ່າງການເດີນທາງທຸກຄົນ ມາເຫັນຕະຫຼາດຂາຍເຄື່ອງແຄມທາງກັນເລີຍ ພາທຸກຄົນມາແວະຊົມ. ອັນນີ້ຈະເປັນອາຫານຕາມລະດູການນະ ເຂົາເຈົ້າຂາຍ. ອັນນີ້ໝາກເປັນຫຍັງນໍ ອັນນີ້ ອັນນີ້ເປັນເຫັດເນາະ ອັນນີ້ຈະເປັນເຫັດເຜິ້ງ ເຫັດດິບ. ອໍ ຂາຍໝາກກ້ວຍ. ຕົວນີ້ຈະເປັນຫອຍນີ້ ຫອຍຈະເປັນຫອຍເຊີຣີ ຂາຍແຄມທາງ ເປັນເຫັດ. ໂອ້ ຕົວນີ້ຂອງແທ້ເລີຍຕົວນີ້ເນາະ. ຂາຍໂຕຈັກພັນອັນນີ້? 500,000. ຕົວນີ້ 500,000 ກີບ. ໂອ້ໂຫ ຂອງແທ້ເລີຍ. ຂາຍໝາກຄິດໝາກໄປເລີຍແຖວນີ້ເນາະ. ຈັກເຕາະສານໄປເລີຍນີ້. ສານໄປເລີຍນີ້. ສານກະພາ ສານກະພາ. ໂອ້ ແບບນີ້ບໍ່? ນີ້ ຕົວນີ້ບໍ່? ເອີ ແມ່ນແຫຼະ. ອໍ ສານແລ້ວແລ້ວກໍມີບໍ່? ມີບໍ່ຕົວແລ້ວແລ້ວ? ຍັງ ຍັງບໍ່ແລ້ວ. ກຳລັງເຮັດ ກຳລັງເຮັດ. ອໍ ນັ່ງຂາຍເຄື່ອງເລີຍເນາະ. ຂອງເຈົ້າເບິດບໍ່ອັນນີ້ນະ? ເອີ ຫຼາຍຄອບຄົວກໍຝາກແຫຼະ ຫຼາຍຄອບຄົວມາຝາກນຳເຈົ້າເນາະ. ເອີ ແມ່ນ. ອໍ ພໍເປັນຜູ້ຂາຍ. ໝາກຄິດນີ້ເຮົາປູກເອງນີ້ເນາະ? ປູກເອງ ທີ່ໄທ. ອໍ ຈັກພັນນີ້? ໂຕໜຶ່ງ 10,000 ກີບ. ອໍ ເດັມມາຫຸ່ງພ້ອມນະ. ຫຸ່ງຕົວໃຫຍ່ 10 ຕົວນ້ອຍ 5,000. ອໍ ກະພາແບບນີ້ສານຂາຍບໍ່? ເອີ ຄືໃນນີ້ແຫຼະ ຕົວໃຫຍ່ກໍມີ ຕົວນ້ອຍກໍມີ. ຕົວນ້ອຍຊ່ຳນີ້ມີບໍ່? ເອີ ມີເນາະ. ແລ້ວກໍມີ ເຮົາຊິຊື້ມື້ ບ່ອນເຮົາມື້. ມີ. ອໍ ໂຕນ້ອຍໆ ອັນນີ້ຄືກະພານ້ອຍໆ. ນີ້ໜໍ່ຂ່າ ອັນນີ້ຄືອຸປະກອນທີ່ເຂົາເຈົ້າໃຊ້ຫາບ. ໂອ້ ໂຕນີ້ຄັກເວີຍ. ບັດເຮືອນເຈົ້າຢູ່ຊິເລີ? ເຮືອນຢູ່ນີ້ບໍ່? ເອີ ນີ້ແຫຼະ. ອໍ ດຽວເຮົາມື້ເຮົາຈັ່ງມາແວ່. ເຈົ້າຂາຍເຄື່ອງຢູ່ນີ້ຄູ່ມື້ບໍ່? ເອີ ຄູ່ມື້ນີ້. ບັດເຮົາກັບມາເຮົາຈັ່ງແວ່ເບິ່ງເດີ. ເຈົ້າຂາຍໜ່ວຍເທົ່າໃດຊ່ຳນີ້? ຕົວນີ້ບໍ່? ເອີ 400,000. 400,000. ໂອ້ 400,000 ກີບໄດ້ລາຄາໄດ໋. ອໍ ນ້ອງພັນບາດແລ້ວ. ນີ້ໆ ເຂົາເຈົ້າຝາກໃຫ້ພໍ່ເພິ່ນຂາຍເດ້. ອັນນີ້ຄືບ້ານອາດອນ ເມືອງໂຕ້ຍ ແຂວງສາລະວັນ. ນີ້ເດ້ ເຂົາເຈົ້າກະວາງຂາຍ ຈະເປັນໝາກກ້ວຍ ໝາກກະນອນ ຫຼືເປນີ້ກໍຂາຍເຄື່ອງເລີຍໄດ໋. ອາຫານຕາມລະດູການທຸກຄົນເດ້ ເຂົາເຈົ້າຈະມາວາງຂາຍຕາມແຄມທາງລິມຖະໜົນນີ້ແຫຼະ. ອັນນີ້ຈະເປັນເຫັດນະ ມີຮູ້ວ່າເຫັດພີ້ເລີຍນະ. ເຂົາເຈົ້າຂາຍເປັນຖົງເປັນຖົງ. ອັນນີ້ຈະເປັນຜັກເນາະ ຈະເປັນຫອຍ ຈະເປັນປູປາ ໃຫ້ເດ້ ປາຄໍນີ້ ປາຈາກໄຮ່ຈາກນາເຮົາເອງເລີຍນີ້ນະ. ໝາກຄິດຖົງໜຶ່ງ 10,000 10,000 ໝາກຄິດທີ່ວ່າເຮົາປູກຕາມຫົວໄຮ່ປາຍນາ. ກ້ວຍກໍມີແຕ່ກ້ວຍ ໝາກກ້ວຍຫອມ ໝາກກ້ວຍງາວ ກ້ວຍຈັນນະ ກ້ວຍນວນຈັນ. ໝູ່ບ້ານອາດອນເປັນບ້ານໜຶ່ງທີ່ຕິດແປະກັບແຄມທາງ ແຕ່ວ່າມີສັນຍານອິນເຕີເນັດ ມີໄຟຟ້າໃຊ້ນະ ໄຟຟ້າໃຊ້ລຽບຮ້ອຍ ຢູ່ບ້ານແຄມທາງ ສະດວກສະບາຍໃນການດຳລົງຊີວິດວ່າລະກະ. ໃນເມື່ອກ່ອນຈະມີອັນນ້ຳ ອັນນີ້ຈະເປັນບໍ່ນ້ຳບາດານເຂົາເຈົ້າ ນ້ຳລິນ. ເຮືອນຊານບ້ານຊ່ອງລ້ວນແລ້ວແຕ່ເປັນເຮືອນແປ້ນເຮືອນໄມ້ນະ ໄມ້ກິນໝາກຫຼາຍປຸ ເຂົາເຈົ້າຍັງໂຍກນ້ຳຢູ່ໄດ໋. ອັນນີ້ຄືນ້ຳໂຍກເຂົາ. ບ້ານນີ້ກໍເປັນບ້ານຂອງຊົນເຜົ່າປາໂກະຄືກັນ ເຂົາເຈົ້າຍັງໂຍກນ້ຳຢູ່ເດ້. ໂອ້ ນ້ຳເອາະຫຼາຍເນາະ ນ້ຳນີ້ຍັງເອາະຫຼາຍເດ້ ນ້ຳຍັງເອາະຫຼາຍຢູ່. ໂອ້ ມະມ່ວງເຂົາເຈົ້າເປັນຫຼາຍຫຼາຍ ມະມ່ວງນະ. ໂອ້ ເປັນບ້ານໃຫຍ່ນະທຸກຄົນເອີຍ. ພື້ນຖານການດຳລົງຊີວິດກໍຍັງແບບດັ້ງເດີມ ດັ້ງເດີມ ຍັງເຮັດຄົກຕຳເຂົ້າຢູ່. ມາແຕ່ຫາໜໍ່ໄມ້ ອາຊີບຫຼັກຄືເຮັດໄຮ່ປູກເຂົ້າ. ໂອ້ ໄດ້ອາບັງແລ້ວເນາະ. ບັງ ເອີ ອາບັງເພິ່ນເລີຍນີ້ ອາບັງອາໄລບໍ່? ບັງໄປໄດ້ ບັງອາໄລ ຮະ? ອາໄລ ບັງອາໄລ. ໜໍ່ໄມ້ໄຫຼ ໜໍ່ໄມ້ໄຫຼ. ອໍ ໄດ້ໜໍ່ໄມ້ໄລ່ກິນແລ້ວເນາະ. ແອມເອີຍ ນີ້ແຊບ ແຊບກິນ. ໄປຫາຢູ່ໄຮ່ບໍ່? ໄປໄຮ່ແລ້ວເອົາມາເລີຍເນາະ. ໂອ້ ອັນນີ້ລະອາຫານການກິນຊຸມເຮົານະ ຢູ່ໃນຊົນນະບົດນະ ກິນໜໍ່ໄມ້ນີ້ ແກງກິນແຊບ. ນາງເລົ່າເຂົາເຈົ້າກໍມາແກງ. ໄປໃຫ້ ໂອ້ ລູກກໍຕິດໄປນຳເນາະ ຕະຫຼອຍຕະຫຼອຍເລີຍລູກເນາະ. ມື້ນີ້ພັກຜ່ອນມາແຕ່ໄຮ່ແຕ່ສວນ. ອາບັງ ອາບັງ. ໂອ້ ເຕັມກະຍັງ ເຕັມກະເປົາເລີຍເອົາມາ. ແກງບໍ່? ແກງນີ້ເນາະ. ແກງ. ອໍ ແກງແບບບ້ານເຮົາ ແກງນີ້ໃສ່ເກືອ ແປ້ງນົວ ໝາກເຜັດ. ບໍ່ໄດ້ໃສ່ປາແດກເລີຍເນາະ ແກງຢູ່ພີ້ເນາະ. ບໍ່ມີປາແດກ ເອີ ບໍ່ມີປາແດກ ບໍ່ເຄີຍກິນປາແດກເນາະ. ກິດຈະກຳແຕ່ລະມື້ ແຕ່ລະມື້ລະໄປຫາໜໍ່ໄມ້ມາແກງກິນ ພາລູກພາເຕົ້າກິນ. ໄດ້ເຫັນຫຼາຍໆຊົນເຜົ່ານະ ການດຳລົງຊີວິດເຂົາເຈົ້າຈະມີຄືກັນເນາະ ແຕ່ລະບ້ານແຕ່ລະເມືອງ. ພາທຸກຄົນໄປທ່ຽວຊົມເບິ່ງໝູ່ບ້ານລອບໆກ່ອນທຸກຄົນນະ. ນີ້ຄືບ້ານອາດອນ ຂ້ອຍກໍບໍ່ເຄີຍມາເທື່ອນະ ທີມງານຖ້າຢູ່ທາງ ຂ້ອຍກໍເລາະເບິ່ງ ມີໂທລະທັດໃຊ້ເບິ່ງສື່ສານກັບໂລກພາຍນອກລຽບຮ້ອຍ. ເຂົາເຈົ້າມີຈານດາວທຽມແລ້ວ ກະຈະເລີນຮຸ່ງເຮືອງແລ້ວ ແຕ່ວ່າການດຳລົງຊີວິດຍັງເໝືອນເດີມ ຍັງຄືເກົ່າ ມີຫ້ອງນ້ຳໃຊ້ ມີນ້ຳໄດ້ ມີສົ້ວມຖ່າຍລຽບຮ້ອຍ. ບ້ານອາດອນ ສ່ວນຫຼາຍຊາວບ້ານເຂົາເຈົ້າອອກໄປໄຮ່ໄປສວນໃນຍາມກາງເວັນນີ້ ເຂົາເຈົ້າກໍໄປຫຼຸດພົ້ນຈາກການຕຳເຂົ້າເລີຍນະ. ໂຮງສີນ້ອຍມີແລ້ວ ໂຮງສີຂະໜາດນ້ອຍ. ໂອ້ ເວະຜູ້ຍິງນີ້ ເຫັນບໍ່ ອອງເສື້ອກະພ້າມາເດ້. ເຈົ້າອອງເສື້ອນີ້ ໄປໄຮ່ໄປສວນລະອອງ ກໍຄືແມ່ຍິງນີ້ຄ່ອນຂ້າງເປັນຄົນທີ່ວ່າອອກແຮງງານໜັກ. ເບິ່ງກໍເຂົາອອງມາ ເອົາໄມ້ຄ້ຳໄວ້ ອອງເສື້ອກະພ້າ ນ້ຳໜັກກໍປະມານ 10 ປາຍໂລ ຫຼື 20 ໂລ. ກຸຍແຕ່ສະໄລເດ້ນີ້ເນາະ. ໂອ້ ກຸຍນີ້ແມ່ນອອງມາແຕ່ໄຮ່. ຊາວບ້ານກະຄ່ອນຂ້າງຜູ້ໜຶ່ງ ຜູ້ຢູ່ ຜູ້ບໍ່ໄດ້ຢູ່ເຮືອນ ແຕ່ວ່າເຮົາສັງເກດເຫັນຫຼັງຄາເຮືອນນີ້ຫຼາຍຫຼັງນະ ເປັນບ້ານທີ່ໃຫຍ່ ບ້ານອາດອນ ມີນ້ຳສ້າງໂຍກຫຼາຍໆ ຫຼາຍບ່ອນ. ອັນນີ້ຈະມາຈາກຕົ້ນຢາງໂບງທັງນັ້ນເລີຍ ເຂົາເຈົ້າປູກຢາງໂບງແລ້ວໄປຂາຍເປີະມັນ ຂາຍເປີະມັນ. ສະບາຍດີ ຢູ່ເຮືອນມື້ນີ້ເນາະ ພັກຜ່ອນເນາະ. ອໍ ພັກຜ່ອນຈາກການເຮັດໄຮ່ ເພາະວ່າເຂົາເຈົ້ານຳໄຮ່ແລ້ວແລ້ວເດ້. ຍັງອີກຈັກສອງສາມມື້ເຂົາເຈົ້າຈະໄປເສຍຫຍ້າປະມານນີ້ ມື້ພັກມື້ຜ່ອນມື້ເຮັດເດ້. ບ້ານເຮົາເອີ້ນໄສ້ ເອີ້ນພີເລີບຸ ອັນນີ້ຈະເປັນໄສ້. ຖ້າພາສາເຂົາຈະເອີ້ນອາລູ ອາລີບໍ່ ພີເລີບຸ ພາສາບ້ານເຂົາ ເຂົາເຈົ້າຈະເອົາໄມ້ເຮ ໄມ້ພີເລີມາສານນະ ໄປຊ່ອນ ໄປໂຕ່ງໃສ່ບ່ອນນ້ຳໄຫຼນ້ຳພີເລີ ຈະໄດ້ປາ ໄດ້ກົບ ໄດ້ກຸ້ງ ໄປຢາມໃນຍາມເຊົ້າ. ອຸປະກອນຫາຢູ່ຫາກິນທຸກຄົນ ກໍເຮັດໄປ ເສື້ອຕາມຫົວໄຮ່ປາຍນາພໍໄດ້ກິນ ກໍຫຼຸດຜ່ອນລາຍຈ່າຍໄປນຳ. ຕັກນ້ຳ ເຂົາເຈົ້າຈະໄປຕັກເອົານ້ຳແຫຼະ ສ່ວນຫຼາຍເຂົາເຈົ້າອອງເສື້ອກະພ້ານະ ນ້ຳ. ພຸ້ນ ຢູ່ພູພຸ້ນກະຈະຄ່ອຍເຫັນອັນສັນພູ ຄ່ອຍເຫັນນ້ຳເມາະຕົກຄ້າງ ເພາະວ່າຊ່ວງນີ້ກຳລັງກ້າວເຂົ້າສູ່ໜ້າຝົນ. ໝູ່ບ້ານໃນຊົນນະບົດຈະກາຍເປັນບ້ານທີ່ມີວິວງາມນະ. ອໍ ຄັກເນາະ ລ້ຽງງົວເນາະ. ອໍ ລ້ຽງງົວ ງົວນີ້ມີຮູ້ວ່າແນວເລີບຸ ລືມແລ້ວ ພີ່ນ້ອງບ້ານອາງໍເບາະ ເບາະເຮີນະ ເປັນພາສາປະໂກະ. ສວຍໆ ເວລາຕອນນີ້ກໍ 9 ໂມງ ອໍ 11 ໂມງແລ້ວ 11 ໂມງຕອນທ່ຽງນະ ເຂົາເຈົ້າກໍເລີ່ມເອົາງົວຄວາຍອອກໄປແລ້ວ ເພາະວ່າຕອນເຊົ້ານີ້ມັນອາກາດມັນຍັງໜາວ. ອັນນີ້ຄືໜ້າເວະຂອງນ້ອງນ້ອຍເພິ່ນ ບັນດານ້ອງໆກະໄປ ສ່ວນນ້ອງຜູ້ຍິງນີ້ຈະໄປຫາໜໍ່ໄມ້ ໄປຫາຈິລໍ ຈ້ວຍຈ້າບໍ່ ໄປຫາກິນບໍ່? ເອີຍ ໄປແລ້ວ ແລ່ນໄປແລ້ວ. ຜູ້ຊາຍນີ້ລ້ຽງງົວລ້ຽງຄວາຍ ຜູ້ຍິງຈະຫາຢູ່ຫາກິນ ຫາໂລຫາຟືນໃຫ້ພໍ່ໃຫ້ແມ່. ໂອ້ ຕີພ້າ ຕີພ້າເນາະ. ອັນນີ້ຄືຂະບວນການເຮັດຜະລິດອຸປະກອນ. ອັນນີ້ຈະເປັນເສຫຍ້ານີ້. ອັນນີ້ກໍເສຫຍ້າໄຮ່ນີ້. ການຜະລິດວັດຖຸອຸປະກອນໃນການດຳລົງຊີວິດ ໃນການເສຫຍ້າໄຮ່ ມັນຕ້ອງມີອຸປະກອນຄົບ. ນີ້ຕີເສມຕີເຫຼັມນະ. ອໍ ຕົວນັ້ນຈະເປັນເຫຼັກຄຸມໂບມ ເຫຼັກໂບມ. ຜະລິດອຸປະກອນເອົາເອງ. ອໍ ຄັກເນາະ. ຕີແລ້ວເຮີບັນດາແມ່ຍິງເຈົ້າໄປເສຫຍ້າໄຮ່ຫຍ້າສວນ. ຄັກ. ເຮັດສວນມັນ. ເຮັດສວນມັນບໍ່? ເສຫຍ້າໄຮ່ພ້ອມເນາະ. ເສຫຍ້າໄຮ່. ຫຍ້າໄຮ່ ເສຫຍ້າມັນຕົ້ນນຳ. ຫຍ້າໄຮ່ພ້ອມ. ຄັກເນາະ ເຈົ້າເຮັດເນາະ. ຕີເອົາເອງເລີຍ. ຕິດຫຍັງ? ຕິດຈິກຈັນບໍ່? ໄດ້ບໍ່ຈິກຈັນ? ໃສ່ເບິ່ງ. ອັນນີ້ຈິກຈັນ. ໂຕເອີ້ນຫຍັງອັນນີ້? ແມ່ນຫຍັງອັນນີ້? ເຕນ. ເຕນ ເຕນເນາະ. ອໍ ຮອດ 11 ໂມງເຂົາເຈົ້າກໍເລີ່ມປ່ອຍໄປ. ຢູ່ພຸ້ນຈະເປັນນີ້ ຈະຕິດຈອດກັບບ້ານຕຸງແຕງທຸກຄົນ ບ້ານຕຸງແຕງໃໝ່. ແຖວນີ້ຈະເປັນບ້ານອາດອນ ເປັນບ້ານເກົ່າບ້ານແກ່ແລ້ວລະ. ບັນດາຊາວບ້ານກໍລ້ຽງງົວລ້ຽງຄວາຍລ້ຽງແບ້ໄປນຳມື້ນີ້ແຫຼະ ຕາມການດຳລົງຊີວິດໃນແຕ່ລະມື້. ເຫຼົາຕົວນັ້ນເຮັດໂດຍລະເບີດ ເຮັດໂດຍອັນກະບິງໂບມນະ ກະປາງລູກໂບມນະ. ເຂົາເຈົ້າມາໂຍກເອົານ້ຳຈັ່ງຊີ້ ເອົາກະຕຸກຕັກເອົາ. ອໍ ຄັກເນາະ ຕັກນ້ຳເນາະ. ໂອ້ ຕອງເອົາຢ່າງຂີ້ເຫຍື້ອເນາະ ເອົາເສື້ອຕອງເອົາເລີຍ. ໂອ້ໂຫ ວິວັດທະນະກຳ ໄອເດຍໃໝ່ໆ. ຄັກໄດ໋ ອັນຕອງນ້ຳເຂົາໄດ໋ເນາະ. ເອົາເສື້ອຕອງເອົາເລີຍ ແລ້ວເວລາຂີ້ດິນຂີ້ເຫຍື້ອມາກໍຈະຄ້າງຢູ່ໃນເສື້ອຫັ້ນ. ເຂົາເຈົ້າຈະໄດ້ນ້ຳທີ່ມີຂີ້ເຫຍື້ອລະ ໄດ້ນ້ຳທີ່ຄ່ອນຂ້າງສະອາດແລ້ວແຕ່ນະ ເມື່ອແຕ່ງຢູ່ຄົວກິນ ເມື່ອເຮັດຢູ່ເຮັດກິນຢູ່ເຮືອນ. ນ້ອງນ້ອຍຊ່ຳນີ້ກໍເຮັດແລ້ວເດ້ນີ້ ເຮັດກິນແລ້ວນີ້. ແມ່ນຫຍັງນີ້? ແມ່ນຫຍັງນີ້? ຮະ? ຂີ້ເລີະນີ້ ເຫັດເດ້ນີ້ໄດ໋ເນາະ. ອໍ ເຫັດ ພາສາປະໂກະວ່າແນວໃດນີ້? ຣຍື ເຕຍ ເຕຍ ເຕຍ. ອໍ ເຕຍເປດ. ເຂົາເອີ້ນເຕຍ ພາສາຕີ. ເຕຍ ເຕຍນີ້ແມ່ນເຫັດ. ເອົາ ອາຫານນ້ອງໆເພິ່ນນີ້ ຄວາມສາມາດຂອງນ້ອງໆເພິ່ນທີ່ໄປຫາມານັ້ນນີ້. ດຸເນາະ ດຸໝັ່ນຂະໜາດເລີຍ. ຫາເຫັດໃຫ້ພໍ່ແມ່ນະ ເປັນເຄື່ອງ. ເຕຍ ເຕຍເນາະ. ເຕຍ ເວົ້າມີຄືກັນ. ເຕຍກະໂດກະເຕຍຄືກັນ. ເຕຍຄືກັນບໍ່? ອໍ ອັນນີ້ນີ້ຕັກເຕັມເລີຍ ເອົາເສື້ອກະພ້າໄດ້ນີ້ເນາະ. ອອງເມືອໄດ້ເນາະ ກຸ້ຍເມືອແລ້ວເນາະ ກຸ້ຍແລ້ວ. ກິນບໍ່ຂະໜົມ? ຮະ? ກິນ. ເອົາອີກແລ້ວ ຕັກນ້ຳພ້ອມ ກິນຂະໜົມພ້ອມເດີ. ມາພີ້ ມາຫາອີ່ລຸງ. ອໍ ເຮົາເຮັດຢູ່ບໍ່? ອໍ ຂອບໃຈ ຈົ່ງຂອບໃຈ. ມາອີກລະ. ຂອບໃຈ. ໂອ້ຍ ໂຕລະ. ໂອ້ ຜູ້ນັ້ນກິນມະມ່ວງ. ເອົາມະມ່ວງ ເອົາຂະໜົມເດີ. ເອົາ ມີແຕ່ຜູ້ເປັນຕາແພງເນາະ. ໂອ້ ຜູ້ສາວນ້ອຍ ສາວປະໂກະ. ອັນນີ້ລະເຮົາ ຖ້າເຮົາມີມາໃນຊົນນະບົດ ເຮົາຈະມີຮູ້ຈັກວ່າເຂົາໃຊ້ນ້ຳແນວໃດ ເຂົາເຮັດແນວໃດນະກິນນະ. ເຂົາເຈົ້າຈະຕັກເມືອນະ ເພາະວ່ານ້ຳນີ້ຈະມີທົ່ວເຖິງ ຈະບໍ່ໄດ້ໄປແຕ່ລະຫຼັງຄາເຮືອນນະ. ມັນຈະແຕກຕ່າງກັບຕົວເມືອງ ນ້ຳບາດານໄປຮອດເຮືອນໃຜເຮືອນມັນ ແລ້ວກໍໃຊ້ຢູ່ຫ້ອງນ້ຳ. ອັນນີ້ເຂົາເຈົ້າຕ້ອງໄດ້ເອາະເຫື່ອເທແຮງ ໄດ້ອອງ ໄດ້ໃຊ້ແຮງງານມາຕັກເອົາ ໂດຍສະເພາະຜູ້ຍິງເນາະ ຕັກເນາະ. ແມ່ນ. ຜູ້ຊາຍນີ້ຢາກອັນ ຄ່ອນຂ້າງກະເຍອະສະບາຍໄດ້ໜ້ອຍໜຶ່ງ ເພາະວ່າວັດທະນະທຳຂອງເຂົານີ້ຄື ເຂົາແຕ່ງເອົາເມຍມາເຮືອນແລ້ວ ເປັນໜ້າເວະເດ້. ຜູ້ຊາຍຄືຫາເງິນເປັນຫຼັກ. ອໍ ຜູ້ຊາຍນີ້ຫາເງິນເນາະ ໜ້າທີ່ຄວາມຮັບຜິດຊອບຂອງຜູ້ຊາຍຄືຫາເງິນມາລ້ຽງຄອບຄົວ. ແມ່ນ. ອໍ ເພາະເລີຍ ຫຼືວ່າວຽກພວກເຮັດເຮືອນເຮັດຊານຜູ້ຊາຍ. ອໍ ເຮັດເຮືອນ ເຮັດປຸກສ້າງ ເຮັດເຮືອນ ເຮັດອັນນັ້ນຕ່າງໆນຳຜູ້ຊາຍເນາະ ຂັບລົດຂັບເຮືອຫາເງິນຫາຄຳ ຈ້ຳຜີ ຜູ້ຊາຍ ຮີດຄອງປະເພນີຕ່າງໆ ຜູ້ຊາຍເປັນຜູ້ຕັດສິນ ຜູ້ເວົ້າຜູ້ວ່າເນາະ. ເລື່ອງວຽກເບົາໆກໍຕ້ອງຜູ້ຍິງ ຍົກຕົວຢ່າງວ່າ ຕ້ອງຢູ່ຄົວກິນ ອໍ ຕັດຟືນ ໂອ້ ຫາໂລຫາຟືນ ເວະເຮືອນຄົວນະ ສ່ວນຫຼາຍກໍເຮັດຢູ່ເຮັດກິນຈະເປັນແມ່ຍິງ. ຕຳເຂົ້າກໍແມ່ຍິງອີກ. ອໍ ຍັງໄດ້ຕຳຢູ່ບໍ່? ບ້ານເຮົາຍັງຕຳບໍ່? ບໍ່ ມີໂຮງສີ ມີໂຮງສີແລ້ວເນາະ. ກໍດີແລ້ວ ແຕ່ເກົ່າແມ່ຍິງເພິ່ນລະຕຳເຂົ້າ. ດຽວຕັກໃສ່ກະຕຸກໜ້ອຍດຽວ ເອື້ອຍເພິ່ນອອງມືເດ້ ກຸຍເດ້. ນ້ຳໜັກນ້ຳໃໝ່ຕິ. ໂອ້ ນ້ຳເປັນຂອງເອື້ອຍເພິ່ນຜູ້ດຽວນະ. ໂອ້ ນ້ຳມີໄດ໋ ຂອງລາວຜູ້ດຽວ. ເຕ້ນະ ອັນງາໄກ່ ເຕ້ ໂອ້ ໄກ່ກໍເປັນນ້ຳຂອງເດັກນ້ອຍ. ເຮົາຄິດວ່າຂອງນ້ອງນ້ອຍເພິ່ນບໍ່ແມ່ນ. ໂອ້ ຂອງເດັກນ້ອຍເຫັດມື້ກີ້. ອໍ ເຂົາເຈົ້າມາລ້າງເຫັດເນາະ. ເຈົ້າກໍເວົ້າໄດ້ບໍ່ພາສາລາວ? ໄດ້ໜ້ອຍໜຶ່ງເນາະ. ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ແຕ່ເປັນບ້ານທີ່ແຄມທາງ ກໍຄ່ອນຂ້າງຈະໄດ້ເວົ້າກັບແຂກຫຼາຍໆຄົນ. ແຂກຄົນລາວເຂົາເຈົ້າມາທ່ອງທ່ຽວ ບາງຄົນກໍໄປກາຍມາກາຍ ບາງຄົນກໍໄປຊື້ຂາຍເຄື່ອງຢູ່ແຄມທາງ ເພາະວ່າບ້ານອາດອນນີ້ເປັນບ້ານໜຶ່ງທີ່ຫາເຄື່ອງປ່າຂອງດົງມາຂາຍນະ ຕາມລະດູການແຫຼະ ຈະເປັນໝາກເຂືອໝາກຄິດ ເຂົາເຈົ້າຈະເອົາໄປວາງຂາຍຢູ່ແຄມທາງ. ໜ້າຈະເປັນເລົ້າເຂົ້າ ແມ່ນບໍ່ບ່າວຄົມ? ເລົ້າບໍ່ນີ້? ອັນນີ້ເປັນເລົ້າເຂົ້າ. ຕີນ້ອງ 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 ຕີນ້ອງລະແປວ່າເລົ້າ. ແມ່ນ. ອໍ ຕີນ້ອງ ຕີນ້ອງຊະລໍ ເລົ້າເຂົ້າ. ເອົາ ພາສາມື້ລະຄຳທຸກຄົນນະ ມື້ລະຄຳສອງຄຳ. ຕີນ້ອງລະແປ ຕີນ້ອງຊະລໍ ລະກໍຄືເລົ້າເຂົ້າ ຊະຣອງເນາະ ຊະລໍ ຊະລໍ ຊະລໍ. ອໍ ເຂົາເຈົ້າຈະເອົາມາໄວ້ຢູ່ໂຊນບ້ານ. ໂອ້ ຢູ່ພຸ້ນຈະເປັນຫຼັງຄາເຮືອນແບບດັ້ງເດີມ ນີ້ໜ້າຈະເປັນເລົ້າເຂົ້າກັນ. ສ່ວນຕໍ່ໜ້າໄປນີ້ ອັນນີ້ກໍຄືປ່າໄມ້ຢາງໂບງທີ່ຊາວບ້ານປູກນະ. ຫຼາຍໆຄົນກໍມີຮູ້ຈັກວ່າໄມ້ຢາງໂບງເອົາໄປເຮັດເຜເລີວ່າຊັ້ນ ເອົາໄປເຮັດເກີບ ເຮັດຢາງໝາກກະທຸນ ເຮັດຢາງມັດຜົມ ສິ່ງຕ່າງໆ ເປັນພລາສຕິກຕ່າງໆແຫຼະ. ບາງຄົນກໍໄປເຮັດກາວຈອດຫັ້ນຈອດນີ້ ມັນມີຢາງໜຽວໄດ໋ ໄມ້ຢາງໂບງ. ຕ້ອງອອງມືເລີຍ ຫິ້ວພ້ອມມືກັນເນາະ ໄດ້ຫິ້ວໄປອີກໄດ໋. ຄືມາລຸງໄມ້ເອີຍ ເພິ່ນລາວຢູ່ພູດຢູ່ທາງຊົນ. ໂອ້ ນີ້ມີຕັກຊອຍເນາະ. ກໍຄືວ່າລະ ວັດທະນະທຳຂອງເຂົາເປັນວັດທະນະທຳທີ່ຄ່ອນຂ້າງເອົາປຽບຜູ້ຍິງ ແຕ່ວ່າເຂົາເຈົ້າມັນເຄີຍເຊື່ອຖືກັນແລ້ວນະ ມັນຄືວັດທະນະທຳຂອງເຂົາ ປະເພນີບໍ ຈ້ຳຜີບໍນີ້ ເຂົາເອີ້ນວ່າພິທີກຳຕ່າງໆແຫຼະ ເນາະ ແມ່ນຜູ້ຊາຍເປັນຜູ້ຈັດການ ເປັນວຽກຜູ້ຊາຍເດ້. ເວົ້າຫັ້ນເວົ້ານີ້ ເວົ້າຮີດເວົ້າຄອງ ຜູ້ຊາຍເບິດ ຜູ້ຍິງລະຄືທຸກຄົນເຫັນນັ້ນລະ ນີ້ ຫຼັກໆເຂົາຄືເວະເກືອໝູເກືອເປັດເກືອໄກ່ ຜູ້ຍິງໝົດ. ຖ້າເປັນຜູ້ຊາຍໜ້າຈະເປັນງົວຄວາຍນະ ເປັນປະເພດສັດລ້ຽງ ຈະເປັນເວະຜູ້ຊາຍແລ້ວນະ. ກິນເຂົ້າ ຈາໂດຍ ຈາໂດຍຄືກັນບໍ່ ກິນເຂົ້ານີ້? ເອີ ຈາໂດຍເນາະ. ໂອ້ ພາສາຕີ ພາສາມັງກອງກໍຈາໂດຍຄືກັນ. ອາຫານເພິ່ນເລີໂພ ອາຫານຜັກຫຍ້າຕ່າງໆ ມັນບໍ່ມີອາຫານນະ. ອໍ ກິນຜັກເນາະ ກິນຍອດ ກິນຜັກຕາມຫົວໄຮ່ໄປນາເຮົາເນາະ. ໂອ້ ເອົາ ຊີວິດເວລາຕອນທ່ຽງນະ ຕອນນີ້ກໍພໍດີເປັນເວລາທີ່ພໍ່ແມ່ພີ່ນ້ອງເຮົາກຽມອາຫານທ່ຽງລະນະ. ໂອ້ ເຮືອນເຂົາເຈົ້ານີ້ສ່ວນຫຼາຍກໍເປັນ ຖ້າວ່າເປັນເຮືອນແປ້ນເຂົາເຈົ້າຈະທາສີນະ ສີດຳສີແດງເຂົາເຈົ້າທາ. ໂອ້ ເອົາຫຼານ ສະບາຍດີ ເອົາຫຼານເນາະ. ຫຼານນີ້ແປະ ເຮົາເອີ້ນແນວໃດ? ຫຼານນີ້ເຈົ້າບໍ່? ຫຼານນີ້ເຈົ້າບໍ່? ເຈົ້າ ເຈົ້າເນາະ. ກາງປະເກາະວ່າເຈົ້າ ເຈົ້າ ພາສາປະເກາະລະເຈົ້າ. ເຈົ້າ ພາສາລາວລະ ຫຼານ ຫຼານ. ອໍ ລູກຫຼານ ໄປທາງໃດສອງພໍ່ລູກນີ້? ອໍ ເອົາ ຜູ້ພໍ່ນີ້ຍ່າງແບບສະບາຍໆ ແຕ່ຜູ້ລູກນີ້ ຈະເປັນກະເປົາຫຍ້າເຂົາໄປລ້ຽງງົວລ້ຽງຄວາຍນະ. ເອົາ ອັນນີ້ຄືວິວທຳມະຊາດທຸກຄົນ ຢູ່ຂອບເຂດບ້ານອາດອນ ເມືອງຕະໂອ້ຍ ແຂວງສາລະວັນ. ມື້ນີ້ຂ້ອຍມີໂອກາດດີເທື່ອໜຶ່ງ ທີ່ໄດ້ມາສຳຜັດວິຖີຊີວິດຂອງບັນດາພີ່ນ້ອງຊົນເຜົ່າ ແຕ່ລະຊົນເຜົ່າຢູ່ທີ່ເຂດຫ່າງໄກສອກຫຼີກ ເຂົາເອີ້ນວ່າຈອມດອຍຂອງປະເທດລາວ ຢູ່ໃນດິນແດນລາວໃຕ້ນີ້ນະ ກໍເລີຍເອົາມາຝາກ. ຜູ້ບາງຄົນກໍໄປຫາຢູ່ຫາກິນ ຜູ້ບາງຄົນກໍສັກຫຍ້າຫາຍເສຍຫຍ້າມັນຕົ້ນ. ນີ້ ມັນວິຖີຊີວິດເຂົາເຈົ້າ ມັນຊີວິດປະຈຳວັນນີ້ ມັນຕ້ອງໄດ້ຫາຢູ່ຫາກິນ. ມາແຕ່ເລີອັນນີ້ ມາແຕ່ສັກເຂົ້າ ເສຍຫຍ້າເນາະ ສັກເຂົ້າໃຫ້. ອໍ ໄດ້ເອົາມາມີເມືອເຮັດກິນເລີຍ. ເຂົາເຈົ້າຈະມີຮູ້ຈັກພາສາຂ້ອຍ. ໝາກມີນີ້ເອີ້ນແນວໃດ? ໝາກອັນນີ້ ໝາກຫຍັງອັນນີ້? ນີ້ໝາກມີ ໝາກມີ ປານໃດ ປານນີ້ ຄວາມເອງຫັ້ນປານໃດ ປານໃດເນາະ. ອໍ ພາສາປາໂກະ ປານນີ້ ປານນີ້ນະ ແປວ່າໝາກມີ. ພາສາຕຣີເຂົາຈະເອີ້ນວ່າມະນາຍ ມະນາຍນະແມ່ນໝາກມີນະ. ອໍ ມາແຕ່ສັກໄຮ່ແຫຼະ ພາກັນເອົາໝາກມີເມືອແກງກິນ. ມາແຕ່ສັກເຂົ້າ ສັກເຂົ້າໄຮ່ ແມ່ນ ເອົາແຫ້ງກັນເນາະ. ໂອ້ ແລ້ວແຕ່ເຊົ້າມື້ນີ້ເນາະ 11 ໂມງເນາະ ຈັ່ງໄດ້ແລ້ວເນາະ. 9 ໂມງແລ້ວ 9 ໂມງແລ້ວ. ອໍ ເອົາໝາກມີເມືອໃຫ້ສູ່ກັນກິນ ເອົາແຫ້ງກັນນະ. ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ.